ຕາມທີ່ຄອຍເບິ່ງແຖວນີ້ ເດັກເລັກເດັກນ້ອຍໄວລຸ້ນນັ້ນແຫຼະ ມາຫຼິ້ນ. ມັນບໍ່ອຶດເດ້ ແຕ່ຂະນ້ອຍກໍຍັງຈະເອີ້ນຈະເຂົ້າມ່ວນໆເດ້. ຫຼາຍຄົນບໍ່? ໂດຍ. ຫຼາຍຄົນບໍ່ກາງຄືນນະ? ຫຼາຍຄົນບໍ່ເວົ້າ. ຊ່າງວ່າແທ້. ເອົາ ຂອງ ເຂົາມາຫຼິ້ນນີ້ແຫຼະ ເຂົາມາຫຼິ້ນມາທ່ຽວນຳກັນໝູ່ເຂົາເດ້. ມັນກໍມ່ວນແລ້ວຊະເນາະ ອົບອຸ່ນແລ້ວເນາະ. ໂດຍ. ມື້ມັນມາຢູ່ເທື່ອແລກແຮງຂະໜາດ. ຮະ? ຂະໜາດວ່າ ເປັນ ຂະໜາດວ່າຊູເປີດຕູ້ດັງໆເດີ ກູຊິພອດຕົວເອງວ່ານະ. ເຂົາເປີດຕູ້ພ້ອມບໍ່ເດນີ້? ມີຕູ້ນ້ອຍ. ເອົາ ກໍມ່ວນແລ້ວຊະ. ດີແລ້ວ ເຂົາມີຄວາມສຸກເນາະ ມາຢູ່ກໍໄດ້. ຊູເອົາເປີດດັງໆໃຫ້ຊູ ກູກໍຢາກມ່ວນນຳຊູ ມາມ່ວນໂລດ ເຂົາວ່າ ແມ່ເຖົ້າເອີຍ ເຂົາວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເຊິ່ງເປີດພາບຂຶ້ນມານີ້ກໍເຮົາທາສີເປັນທີ່ຮຽບຮ້ອຍ ກໍເລີຍປ່ຽນໃຫ້ບ່າວຈ້ອຍ. ເອົາ ສະບາຍດີບ່າວຈ້ອຍ. ສະບາຍດີ. ເຮົາທາລູກນ້ອຍມັນ. ລ້າງມືບ່າວບອດກ່ອນ. ສະບາຍດີບ່າວເລີຍ. ມືບ່າວບອດຕິດສີນີ້ ລ້າງມືລ້າງກ່ອນ. ໂອ້ ສັ່ງ ຂ້ອຍກໍຫາຊິລ້າງກິນນີ້ເດ້. ລ້າງນີ້ນະ ພໍ່ແພດທາຈັກລູກນີ້ນຳໝູ່ນະ? ຂ້ອຍທາສອງຊຸດນີ້. ທາສອງລູກ. ສອງຊຸດ ສອງຊຸດ. ເອົາ ບ່າວຈ້ອຍເຊົາເມື່ອຍແລ້ວ ແລ້ວບໍ່ຈຶ່ງທາປ່ຽນນະ. ທາມັນເບິດສີເຮົານັ້ນເດ້. ໃນກະປ໋ອງນະບໍ່? ໂອ້ ເອົາ ຊ່ອຍກັນ ໃນເມື່ອເຮົາເມື່ອຍແລ້ວກໍປ່ຽນໃຫ້ໝູ່ຊະ. ຈະໄດ້ ຈະໄດ້ເນາະ. ລາວຮັບຕໍ່ຊ່ວງຈາກຂ້ອຍກິນນີ້ແຫຼະ. ແມ່ນບໍ່? ແມ່ນ. ເອົາ ຊ່ອຍກັນຊະ. ອໍ ໂຕ ມາທາງນີ້ກ່ອນ ໜຸ່ມທິງ ອັນນີ້ ໂອ້ ໂຕ ເຮືອນປ້າແກ້ວ ໂອ້ ພີ່ນ້ອງ ແດງອຶ້ງຕຶ້ງຄຶ້ງ ອໍ ໂຕ ທາສີແລ້ວ ມື້ອື່ນເຮົາຊິມາຕິດບານປະຕູ ພີ່ນ້ອງ ເພາະວ່າງານນັ້ນມັນອາດຊິບໍ່ມີຜູ້ເປັນ ເຮົາຊິຈັດການໃຫ້ໂຕນັ້ນ. ເອົາ ສະບາຍດີເດີປ້າແກ້ວເດີ. ສະບາຍດີ. ເປັນໃດ ເຫັນເຂົາພາແລ້ວ ຄວາມຮູ້ສຶກບາດນີ້? ດີໃຈ. ຕື່ນເຕັ້ນ. ງາມໄປແຕ່ລະມື້ລະມື້. ແມ່ ພື້ນອັນນັ້ນເຮົາບໍ່ໄດ້ຈົ່ງຢູ່ແມ່ເອີຍ. ງາມໄປແຕ່ລະມື້ລະມື້ ຍັງວ່າຄັກອີ່ຫຼີ ຍັງວ່າປະເທດເລີຍເນາະ. ແມ່ນໆໆໆ ໂຕເນາະ. ສີກະແຈ່ວອີກ ງາມອີກ ສີ ຮະ ສີມັນກະແຈ່ວອີກ ມັນບໍ່ສີບໍ່ເຊົາອີກ. ແມ່ນແລ້ວປ້າແກ້ວເອີຍ ເບິ່ງ ແມ່ນ ມາເບິ່ງຫ້ອງນ້ຳກັນ ທາງນີ້ກໍໄວຄືກັນ ອັນນີ້ກໍໄດ້. ເອົາ ໄວຢູ່ ໄວຢູ່ ຈວດຈາດ ຈວດ ຈາດ. ສະບາຍ. ມີເລື່ອງຈະຖາມເຈົ້ານີ້. ວ່າໃດ? ຖາມວ່າ ເຈົ້າເອົາງົວໃຫ້ນ້ອງຈ້ອຍກິນບໍ່? ແມ່ນໆໆ ມາສະເໜີຂ້ອຍວ່າກິນງົວນຳເຈົ້າ ສາມເທື່ອແລ້ວ. ວ່າ ສາມເທື່ອແລ້ວ. ສາມເທື່ອແລ້ວດຽວນີ້. ນ້ອງຈ້ອຍໄປເອົາອອກຫາໄດ້ ໄປພົບສົບ ປາດໂຕ ເຈົ້າ ເຈົ້າ ມື້ໜ້າຢ່າກິນເດີເນາະ ກິນມະມ່ວງຊິກະໂທດຂ້ອຍ. ເອົາມາໃຫ້ກິນຍັງເປັນໂທດເນາະ. ເອີ ໃຫ້ກິນເປັນໂທດເດ້. ກິນສົມ ເວົ້າຢູ່ ກິນສົມ ກິນສົມ ຮ້ອນແທ້ນີ້. ວ່າຮູ້ຈັກວ່າທ້ອງຕົວເອງບໍ່ດີກໍຄ່ອຍໆເນາະ. ແມ່ນ ໂອ້ຍ ບາດນີ້ພີ່ນ້ອງເອີຍ. ເອົາແມ່ ບໍ່ວ່ານ້ຳໂຄກ. ຮະ? ເອົາແມ່. ເປັນບໍ່ນ້ອງຈ້ອຍ? ເປັນ. ເນາະ. ເປັນ. ໃສຊັ້ນນະ ຕາເວັນກໍຄືຊິຄ່ອຍຄ່ຳເຕີບແລ້ວເນາະ. ຄ່ຳບໍ່ນ້ອງຈ້ອຍຊິເມືອນີ້? ຟັງນາຍຊ່າງກັນບໍ່? ເອີ ຊິແລ້ວຕົວນັ້ນກ່ອນ. ແລ້ວກໍໂບກແລ້ວ. ອໍ ຈວດຈາດອີ່ຫຼີອັນນີ້ເນາະ ກະວ່າໃຫ້ມັນໄດ້ເຂົ້າມາແລງເລີຍເນາະ. ໂດຍ. ເອີ ເບິ່ງ ໄປສຳພາດເບິ່ງລຸງວັນໄຊກ່ອນ ຄືໄດ້ຂ່າວວ່າວານນີ້ຊິຈູດເຮືອນ ລຸກທວນໆຢູ່. ມາເບິ່ງກັນພີ່ນ້ອງເອີຍ. ໂອ້ ແດດ ແດດ ແດດ. ອ້າວ ສະບາຍດີເດີ. ແຕ່ວານນີ້ເຮັດຫຍັງເກາະນີ້ຮະ? ເອີ ຈູດອັນ ເຈົ້າກໍໄປຈູດອັນປ້ອມ. ຮະ? ໄປຈູດຟ້າເພິ່ນ. ເປັນໃດມື້ນີ້ບໍ່ໄດ້ໄປທາງໃດ? ໄປມາແລ້ວຍາຍ. ໄປມາແລ້ວ. ໂດຍ. ພໍດີໄດ້ເງິນອັນຊື້ກິນກັບເຂົ້າຕອນທ່ຽງ. ໄປຂາຍກະປ໋ອງນຳບໍ່? ໂດຍ ໄດ້ເງິນອັນ 10,000 ກີບ. ໂອ້ ເອີ ສະບາຍດີ. ສະບາຍດີ. ມາ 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 ເປັນ ເລີຍລອງເບິ່ງວານນີ້ນະ. ວ່າມັນຊິບໍ່ໄໝ້ແຮງກະເດີ ຈົນເກືອບໄໝ້ເຮືອນເນາະ. ຂ້ອຍຕົກໃຈ ອໍໆໆ ຄັນປະສົບໂຕນີ້ເປັນຫຍ້າ ຫຼືເປັນຜາໄມ້ກະຈາດເສັດເນາະ. ໂອ້ ກ້ຽງກັນຕະເຫຼີດເລີຍ ກ້ຽງເລີຍ ບໍ່ມີຮອດບ່ອນຊິຢູ່. ຢ່າເດີບາດນີ້ ຄັນຈູດແລ້ວຈູດໄກເດີບາດນະ. ເນາະ ເປັນແນວໃດບາດນີ້ ໄດ້ນ້ອງແຕໄດ້ໝູ່ຄູ່ມາຢູ່ໃກ້ນີ້ ດີໃຈບໍ່? ກໍດີໃຈ ພູມໃຈແຫຼະ ໄດ້ຄູ່. ບໍ່ແມ່ນຕູ້ປັນ? ໂດຍ ດີໃຈຢູ່ບໍ່ເຈົ້າກໍໄດ້? ດີໃຈຢູ່ ບໍ່ໄດ້ມີໝູ່ປາກໝູ່ເວົ້າ ຄຽດເຂົາພຽງ ຄັນບໍ່ໄດ້ໃຫ້ບໍ່ໄດ້ຄຽດເຂົາໄດ້. ໄດ້ໝູ່ປາກໝູ່ເວົ້າ ອ້າວ ບາດເຈັບບາດໄຂ້ພໍໄດ້ແລ່ນເທື່ອດຽວ. ຫຼືວ່າຊັ້ນບໍ່ ຊີ້ໄດ້ບໍ່ ບໍ່ໄດ້ ຄືນ້ອຍຄ້ຽວໝາກໄດ້ບໍ່? ອ້າວ ຄ້ຽວ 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 ຄ້ຽວ. ເອົາໄປຕັ້ງຫາຜູ້ເຖົ້າເຈົ້າກໍໄດ້. ໄດ້ 10 ພັນ ໄປເກັບກະປ໋ອງມື້ນີ້ເນາະລຸງ. ໂດຍ ໄດ້ 10 ພັນ. ໂອ້ ໃຄແນ່ໄດ້ເຂົ້າ ບ່າວແສນຊື້ມາມື້ນັ້ນເນາະ. ແມ່ນ ຖ້າແມ່ນບໍ່ມີເຂົ້າແຮງ ກ້ອຍແຮງເອົາຄັກ ແຮງທຸກລຳບາກໄປເນາະ. ໂອ້ ແຮງເຈັບສະໝອງ. ບ່າວໂອນີ້ເຂົ້າມາວານນີ້. ບ່າວໂອນີ້ວ່າເຂົ້າມາວານນີ້. ບ່າວໂອເພິ່ນເຂົ້າມາວານ. ເປັນໃດກາງຄ່ຳກາງຄືນ ໝູ່ຄູ່ຄົນກໍມາຫຼິ້ນຢູ່ບໍ່? ກໍມາຢູ່ ຕາມທີ່ຄອຍເບິ່ງແຖວນີ້. ມາ ເດັກໆ ເດັກນ້ອຍໄວລຸ້ນນັ້ນແຫຼະ ມາຫຼິ້ນ. ແຕ່ມັນບໍ່ອຶດເດ້ ແຕ່ຂະນ້ອຍກໍຍັງ ແຕ່ຂະນ້ອຍກໍຍັງອັນ ກໍຍັງຈະເອີ້ນຈະເຂົ້າມ່ວນໆເດ້. ຫຼາຍຄົນບໍ່? ໂດຍ. ຫຼາຍຄົນບໍ່ກາງຄືນນະ? ຫຼາຍຄົນບໍ່ເວົ້າ. ຊ່າງວ່າແທ້. ເອົາຂອງ ເຂົາມາຫຼິ້ນນີ້ແຫຼະ ເຂົາມາຫຼິ້ນມາທ່ຽວນຳກັນໝູ່ເຂົາເດ້. ມັນກໍມ່ວນແລ້ວຊະເນາະ ອົບອຸ່ນແລ້ວເນາະ. ໂດຍ. ມື້ມັນມາຢູ່ເທື່ອແລກແຮງຂະໜາດ. ຮະ? ຂະໜາດວ່າ ເຫັນ ຂະໜາດວ່າຊູເປີດຕູ້ດັງໆເດີ ກູຊິພອດຕົວເອງວ່ານະ. ເຂົາເປີດຕູ້ພ້ອມບໍ່ດຽວນີ້? ມີຕູ້ນ້ອຍ. ເອົາ ກໍມ່ວນແລ້ວຊະ. ດີແລ້ວ ເຂົາມີຄວາມສຸກເນາະ ມາຢູ່ກໍໄດ້. ຊູວ່າເປີດດັງໆໃຫ້ຊູ ກູກໍຢາກມ່ວນນຳຊູ ມາມ່ວນໂລດ ເຂົາວ່າ ແມ່ເຖົ້າເອີຍ ເຂົາວ່າ. ເຮືອນຄວາມງາມເນາະ ເບິ່ງໃຫ້ເມືອງໃຫ້ເບິ່ງສອງຫຼັງ. ໂອ້ ເຮືອນປ້ອ ເຮືອນປ້າແກ້ວແດງປານເນາະ ພໍ່. ສີແດງເລີຍ ເຕັມເລີຍ. ຕໍ່ ຂຶ້ນແດງຄຶ່ງບາດນີ້ເນາະ. ປິ່ນໜ້າໄປທາງໃດປະບົດ? ປິ່ນໜ້າອອກທາງພຸ້ນແລ້ວ ອອກທາງລົດຂ້ອຍພຸ້ນ. ຄັກແລ້ວ ມັນໄດ້ຫຼາຍຫຼັງແລ້ວ. ແມ່ນ ນັບມື້ແລ້ວ ຫຼາຍເຂົ້າ ຫຼາຍເຂົ້າແລ້ວ. ເຈົ້າກໍ ຕອນນັ້ນກໍຊິມີເຮືອນມາຄົນມາອີກ ບ່ອນຈອດລົດໄວ້ນະ. ເອົາແລ້ວເນາະ. ໂດຍ. ອັນນີ້ບ່ອນ ກໍເພິ່ນວ່າຢາກຂາຍຢູ່ເດ້. ໃຜຢາກຂາຍດິນ? ມີບ່ອນຢາກຂາຍດິນອີກແລ້ວບໍ່? ໂອ້ ອັນນີ້ແຫຼະ ໃນບ້ານເພິ່ນ. ແມ່ນ. ໂອ້ ໃນບ້ານ ຍິນເພິ່ນເວົ້າວ່າເພິ່ນຢາກຂາຍ. ແມ່ນ ເທົ່າໃດລະ? ຈັກເດ້ ອີງຕາມມັນກວ້າງມັນຫ້ອມ ຕອບບໍ່ຖືກ. ສະແດງວ່າເພິ່ນຢາກຂາຍຈຸດແຖວນີ້ເນາະ. ແມ່ນ ແຖວມັນເດີ່ນເປັນເດີ່ນໂຕໜ້ານີ້ ພາກັນເຮືອນໃນເທືອງໄປນີ້ ບ່ອນລົດຈອດແມ່ນໝົດເລີຍ. ເພິ່ນຈະຂາຍນະ. ໂດຍ. ອໍ ໂຕແປນຄັກເນາະ. ໂດຍ. ຂ້ອຍຢາກມີເງິນເດ້ ຂ້ອຍຊິຊື້ໄວ້. ຊື້ພຽງວ່າ ເຈົ້ານະຊື້ແລ້ວເພິ່ນບໍ່ມາຢູ່. ອ້າວ ຊື້ແລ້ວເພິ່ນບໍ່ມາຢູ່ແລ້ວ. ຊື້ໄວ້ເນາະ ເທື່ອມີຜູ້ຫຼັກຜູ້ໃຫຍ່ ມີຄົນທຸກຍາກກະ ອັນໄວ້ໃຫ້ເພິ່ນເນາະ. ແມ່ນ ແບບນີ້ນະ ຊື້ເຜື່ອໄວ້ ເພາະມັນມີຂາຍນີ້ນະ. ແມ່ນແຫຼະ. ນະ ຊາວບ້ານຊາວເມືອງຊື້ໄປ ມັນບໍ່ໄດ້ໄວ້ໃຫ້ຄົນທຸກຄົນຍາກໃດ. ແມ່ນ ບໍ່ຄືໄດ້ຂ້ອຍຊື້ໄປໃດ. ພວກເຂົາຄົນລວຍແລ້ວກໍໂຍ ມັນເກັບຢ່າງດຽວເດ້. ແມ່ນ ຂ້ອຍຊື້ໄປ ສົມມຸດມີຜູ້ທຸກຍາກແລ້ວຂ້ອຍກໍ ແມ່ນ ໃຫ້ເຂົາມາຢູ່ແບບນີ້ນະ. ເນາະລຸງ. ຫືມ? ແລ້ວກິນເຂົ້າກັບຫຍັງກໍມື້ນີ້? ກິນເຂົ້າກັບອັນເຄີຍໝູ. ຈຽບໝູນະບໍ່? ໂດຍ. ກອບໆນະ. ໂດຍ. ອັນນີ້ກິນກັບອັນກະປ້ອມ. ຈີ່ກະປ້ອມ ຢູ່ໄປເນາະ. ໝົກກະປ້ອມ. ຂະນ້ອຍອັນຜັກແລ້ວກໍຂະນ້ອຍອັນອຸ ອັນບົກເອົາ ບົກແລ້ວກໍໃສ່ນ້ຳ ແລ້ວກໍຄ້າງຂຶ້ນ. ເຂົາພັນຊັ້ນນັ້ນ ປັ່ນພື້ນເລື່ອງອັນແມ່ນ້ອງແຕ ວິນຍານແມ່ນ້ອງແຕແຖວນີ້ ເຈົ້າບໍ່ໄດ້ພັນບໍ່ເຈົ້າ? ບໍ່ໄດ້ມີເລີຍ. ສະແດງວ່າ ບໍ່ໄດ້ກ່ຽວກັບພວກເຮົານະ. ແມ່ນຫວາ ແຕ່ເຈົ້າຜູ້ຢູ່ໃກ້. ເປັນສິບ ບໍ່ໄດ້ມີຫຍັງເກີດຂຶ້ນ. ພວກເຮົາບໍ່ໄດ້ແມ່ນເອື້ອຍແມ່ນນ້ອງເຂົາ. ແມ່ນຫວາ ເພິ່ນ ບໍ່ແມ່ນສາຂາດຽວ ບໍ່ກ່ຽວຂ້ອງເລີຍ. ພວກເຂົາຝັນອີກເນາະ. ສາຂາດຽວໄດ້ ເຄີຍຮ້ອງ ເຄີຍຫຍອກກັນແມ່ນ. ບ່າວວຽງເຂົາໄດ້ທູບໄດ້ທຽນບໍ່ ບ່າວວຽງວານ ຄືວ່າເທົ່າໃດກໍເລກຜູ້ໜຶ່ງກໍ ກໍເວົ້າບໍ່ເປັນ ບໍ່ໄດ້ ຈັ່ງໃດ ຂ້ອຍຢ່າວົນນຳເລກລະ ມັນບໍ່ຖືກເນາະລຸງ. ໂດຍ. ແມ່ນອັນວ່າເພິ່ນບ່າວວຽງວ່ານີ້ ບໍ່ແມ່ນເວົ້າກາຍດອກຍາຍ ຊື້ກັບຊ່ຳປ້ອນລົງປ່ອງກໍນ້ອຍຢ່າເລີຍ ເລີກເລີຍ. ໂອ້ຍ ຊ່ຳປ້ອນລົງປ່ອງ ກໍບໍ່ແມ່ນດອກ ມັນຍັງຊື້ເປັນເກັບເອົາໄດ້ເດ້. ໂດຍ. ແລ້ວລົງປ້ອນລົງຍັງເກັບເອົາໄດ້ ຊ່ຳຈູດຖິ້ມ. ຈັກວ່າບໍ່ໄດ້. ຮະ? ມັນເປັນຈັ່ງວ່າວຸ່ນວາຍ. ອັນໂຕໃດ? ອັນວ່າວຸ່ນວາຍ ແມ່ແທ້ມັນເປັນ ໂອ້ຍ ລາວຫາເຂົ້າຝັນຜູ້ນັ້ນຜູ້ນີ້ ບໍ່ຢາກໃຫ້ຂາຍເຮືອນຫຼັງເກົ່າຫັ້ນເດ້. ຄັນວ່າເຂົ້າຝັນແຕ່ເຈົ້າພ້ອມຊັ້ນນະ. ບໍ່ຮູ້ເດ້ເຈົ້າ. ບໍ່ມີຫຍັງເລີຍເກີດຂຶ້ນ. ເຮົາບໍ່ຈັກຫຍັງເຮົາ. ຖາມຕົວນີ້ມາແລ້ວກໍຄາຄຳຕອບ. ບໍ່ຮູ້ນຳນະ. ໂດຍ. ບໍ່ຮູ້ລູກເຮົາ. ໂອ້ ຕຽງນັ່ງຄັກອີ່ຫຼີນີ້. ໂດຍ. ເຄຍແປນໆ ເອົາສາດມາປູກໍນັ່ງຄັກເລີຍເນາະ. ແມ່ນແຫຼະ. ຕຽງໃຫຍ່ອັນນີ້ ອັນນີ້ພີ່ນ້ອງ ຕຽງລາວໃຫຍ່ໆ ຄັກອີ່ຫຼີ. ລູກເຈົ້າຫັ້ນນະບໍ່ບົດ ແຕ່ງ ປ້າເຮັດໄປເລີຍ. ແຕ່ງເອງເຮັດເອງແຫຼະນີ້. ລູກສາວຂ້ອຍບໍ່? ໂດຍ ເຮັດໄປເລີຍຢູ່ເດ້. ໃຫ້ເຈົ້າ ເຈົ້າເມຍບ້ານໃດກໍບໍ່ ຂໍໂທດ ເດ້ ເອື້ອຍລາວກໍປະກາດຂາຍດິນບລັອກດິນຈີ່ນີ້. ຮູ້ຈັກບໍ່ນີ້? ຂາຍດິນບລັອກ ເມຍຕາກັດນີ້ແຫຼະ. ເອື້ອຍລາວກໍເອົານ້ອງລາວຫັ້ນ. ບໍ່ ຄືຂຽງປາກສະຫວັນເທື່ອພຸ້ນຊິດອກ. ບໍ່ ໃຊ້ດອກໝາກງິ້ວຫັ້ນລະ. ຂໍໂທດເດີ ບໍ່ ຂໍໂທດ ບໍ່ໄດ້ຜິດດອກ ຖາມວ່າເມຍຊື່ໆ ວ່າ. ຟັງສຽງປາກເພິ່ນຊັ້ນ ໂອ້ ໃຜເພິ່ນເມຍ ວ່າຢາກທ້ວງ ບໍ່ກ້າທ້ວງ ຢ່າ ເຊີຍມັນ ເຊີຍມັນ ເອົາ ແລ້ວໄປ. ເຈົ້າເອົາອັນນ້ອງໆ ອີ່ໄດ້ກາບນີ້ເນາະ. ແມ່ນແລ້ວ ລາວຂາຍດິນບລັອກນີ້ເດ້ ດິນບລັອກທີ່ສັ່ງມາເຮັດຫ້ອງນ້ຳ ເຮັດເຮືອນຕັ້ງແຕ່ ແມ່ນສັ່ງນຳລາວເບິດແລ້ວນີ້. ແມ່ນເລີຍ ບໍ່ຖຽງ ແມ່ນ. ນ້ອຍ ອັນບັດທີ່ຕູ້ຂາວໆ ໃຊ່ເນາະ ບັດທີ່ກະບັດທີ່ຈ່ອຍແຮງເລີຍ. ລູກເມຍຂ້ອຍນະບໍ່ ຕຸ້ຍນະ? ລາວເປັນເມຍຂ້ອຍເນາະ. ຕຸ້ຍນະ ອີນາງນ້ອຍນັ້ນກໍປ້າຫັນເປັນປຶ້ນມັນແລ່ນນະ. ເຮົາ ຂ້ອຍຄືຈະຖາມເຈົ້າຢູ່ບໍ່ ບໍ່ເປັນວ່າ ເຮືອນ ອັນມື້ຄືນນັ້ນນະ. ເຮືອນ ລູກຈະບໍ່ ບໍ່ ຈະຄືຈະຖາມຢູ່ ບໍ່ຢ້ານເຈົ້າຮ້າຍ. ເຮືອນເຈົ້າແກ້ວຄັກແທ້ບາດນີ້. ເຮືອນປ້າແກ້ວນະບໍ່? ໂດຍ. ຂ້ານ້ອຍກໍບໍ່ໄດ້ຫຍັງ ກໍໄດ້ຜ້າມາແອ້ມນີ້ກໍພໍໃຈແລ້ວ ດຽວນີ້ພູມໃຈແລ້ວ ຈັກຊິໄດ້ບໍ່ໄດ້ແລ້ວ. ໂອ້ຍ ເພິ່ນຊິ ຜ້າກະຈາດນີ້ບໍ່? ໂດຍ ເພິ່ນຊິໃຫ້ບໍ່ໄດ້ແນວໃດແລ້ວ. ແລ້ວໄດ້ຂ່າວວ່າຊິໄດ້ແລ້ວບໍ່? ບໍ່ ມັນບໍ່ທັນໄດ້ຍິນຂ່າວຢູ່ ບໍ່ໄດ້ມີວີ່ແວວຢູ່. ແຕ່ມີແຕ່ວ່າມັນຍັງເວົ້າຫຍັງວ່າ ເພິ່ນກຳລັງປຶກສາກັນຢູ່ ວ່າຊິແນວໃດ ໃຫ້ຟັງໄປລໍໄປວ່າເທົ່ານັ້ນ. ເອົາ ໃຫ້ຄຳຕອບ ບຸນວາສະໜາກ່ອນນີ້ແລ້ວ ບໍ່ບົດເອີຍ. ຈັກແຕ່ ເອົາ ແລ້ວແຕ່ບຸນວາສະໜາຄືກັນ ອັນໃດກໍໄດ້. ບໍ່ຂໍຫຼາຍນະ ຂໍແຕ່ຝາກະດາດອັນຫົກແຜ່ນ ແລ້ວກະສັງກະສີສີ່ແຜ່ນ ແລ້ວກະໂອເຄແລ້ວ ຈົບເລື່ອງ. ອໍ ບໍ່ຂໍຫຼາຍ ເທົ່ານັ້ນແຫຼະ. ໂດຍ ໂດຍ ໂດຍ. ຖ້າວ່າບໍ່ໃຫ້ບໍ່ຫຍັງກໍດີ. ບໍ່ໄດ້ຢາກໄດ້ໄປມາກກວ່ານັ້ນເນາະ. ໂດຍ ຖ້າວ່າບໍ່ຢາກໃຫ້ຫັ້ນນະ ຖ້າວ່າຢາກໃຫ້ກະແຮງສາທຸ. ຝາເຮືອນຄືໝູ່ແຮງພູມໃຈຄັກ. ຢາກໄດ້ຝາເຮືອນຄືໝູ່ພຸ້ນນະ. ໂດຍ ມາເຊີລາເນາະ. ໂດຍ ກໍແມ່ນນັ້ນແຫຼະ. ຈັ່ງບໍ່ດອກເລີຍ. ໂດຍ ເຫັນຝົນຕົກມາມັນຜະລະຍາຍ ປຽກລຽບ. ຄັນໄດ້ແບບນັ້ນມັນກໍບໍ່ດອກ ແມ່ນແຫຼະ ເຮົາກໍໄດ້. ກຸ້ມ ເວົ້າງ່າຍໆ ໄປກຸ້ມຮອດມື້ຕາຍພຸ້ນແຫຼະ. ເອົ້າ ພໍ່ລູກແຝດເມືອແລ້ວບໍ່? ຖາມລາວດູ. ສະບາຍດີ. ເອົາ ຊິເມືອປະກັນບໍ່? ສະບາຍດີ. ມານີ້ ມາຖ່າຍລຸງວັນໄຊນີ້ ລາວຢາກໄດ້ຝາເຮືອນຄືໝູ່ ລາວເວົ້ານະ ເຮືອນມັນດອກເບິດລະ. ສະບາຍດີ. ໂດຍ ອີກບໍ່ດົນແລ້ວກໍໄດ້ຂ່າວດີລະ. ອີກໄມ່ດົນບໍ່? ອີກໄມ່ດົນ. ຮ້ອນຍາວ ໂອ້ ຮ້ອນ ຮ້ອນອີ່ຫຼີ ເນາະ ອາກາດຮ້ອນ. ໂດຍ ຊ່ຳຢູ່ໃນກອງໄຟຊ່ຳວ່າ. ຫາກກໍເຫັນເຈົ້າພໍ່ແພດເດ້. ເຫັນບໍ່? ບໍ່ຫຼໍ່ ຕັ້ງແຕ່ ບໍ່ແມ່ນ ບໍ່ ບໍ່ແມ່ນເພິ່ນບໍ່ຫຼໍ່ ຫຼໍ່ຢູ່ ຫາກວ່າພື້ນວ່າ ບໍ່ເຫັນເພິ່ນແຕ່ເຫິງແລ້ວວ່າ ຄິດຮອດຢູ່ໄດ໋ ຍ່າເອີຍ ຄິດຮອດກໍໄດ້. ໂດຍ ມາ ຕຸ້ຍພໍ່ແພດໃຫ້ເບິ່ງແດ່ນີ້. ຄົນເຄີຍປາກເຄີຍເວົ້າ ເຄີຍວ່າກັນເນາະ ຫຼານເດ້. ບັດຢູ່ບໍ່ຢູ່ ງຽບໄປບາດດຽວຈົ້າ. ໂອ້ ປູກຜັກບົວໃຫຍ່ ຫອມໃຫຍ່. ໂດຍ ໂອ້ ຜັກບົວໃຫຍ່ຢູ່ພຸ້ນ ອັນນີ້ຜັກບົວນ້ອຍ ອັນນີ້. ໂຕນັ້ນຜັກກາດ ໂຕນັ້ນໜຶ່ງເປັນອັນນັ້ນຢູ່. ເພິ່ນຢູ່ໄດ໋ ແຕ່ກີ້ເພິ່ນກໍມາຢູ່ເດ້ ພໍ່ແພດ. ຮອດພໍ່ລູກແພດບໍ່? ແມ່ນ. ຮອດຈັ່ງບໍ່ ຮອດພຸ້ນແຫຼະ ບໍ່ມາມັນກໍອາດຊິບໍ່ ຂະນ້ອຍບໍ່ຄິດຮອດໂລດນະ. ຄືມາຄູ່ມື້ຢູ່. ໂອ້ຍ ເຮັດພໍ່ລູກແພດ ເຫັນກັນຄູ່ມື້ຢູ່. ແມ່ນ. ຈັກໜ້ອຍກໍງຽບໄປອີກແລ້ວ. ເຮັດເຮືອນເຮັດຊານແຖວນີ້ແລ້ວກໍໄປບ່ອນໃໝ່. ຈານຈ້ອຍເພິ່ນເຮັດຫຍັງນະ? ເຄີຍປາກເຄີຍເວົ້າແລ້ວກໍ ຈານຈ້ອຍ ໜີໄປງຽບໆ ບໍ່ຄັກບໍ່ແນ່ໃດ. ແມ່ນ. ເປັນຫຍັງຈັ່ງຊັ້ນ ມັນຄິດຮອດ. ໃຜເຈົ້າກໍໄດ້ທັງຫ້ອງນ້ຳ ໄດ້ທັງເຮືອນທັງຊານເນາະ. ແມ່ນ ຈັ່ງວ່າ ສາທຸ ເພິ່ນຊ່ວຍເຫຼືອ ເນາະ. ມັນດອກແລ້ວຜາເນາະ. ໂດຍ ຜາດອກ. ຄັນເອົາຊື້ເຊັນມາໃສ່ຕີຝາໂຊລາໃສ່ງາມເຮືອນເຈົ້າເນາະ ເສົາມັນຄັກເນາະ. ບໍ່ ເຊັນເອົາເຊັນເກົ່າກໍໄດ້ ຍັງດີຢູ່ເຊັນນະ. ບໍ່ ເສົາມັນໃຫຍ່ຄັກເຮືອນເຈົ້າ. ໂດຍ ຄັນໃສ່ໂຊລາແລ້ວກໍ ໂດຍ ເອົາເຊັນມາໃສ່ ຊື້ໄມ້ 48 ເອົາມາຕີ ໂດຍ ຕີໃສ່ຄັກ ໄມ້ຍັງຕ້ອງຄືກັນ. ແມ່ນແຫຼະ ເນາະ. ຮຽບຮ້ອຍແລ້ວແຫຼະ. ຢາກໄດ້ແຮງບໍ່ແບບນະ? ໂອ້ ຢາກໄດ້ແຫຼະ ຊາໃຈກໍຢາກວ່າຢາກໄດ້ແຫຼະ. ຄັນເກັບກະປ໋ອງຂາຍນີ້ບໍ່ໄດ້ບໍ່? ໂອ້ຍ ມັນບໍ່ໄດ້ ຍ່າ ບໍ່ຢາກເວົ້າເຖິງຍ່າ ເບິ່ງ 10 ພັນ 20 ພັນນີ້ເປັນບໍ່? ນີ້ກ້າໄປຊື້ຝາໂຊລາ ໂອ້ໂທ ໂທ ແຜ່ນລະ 100 ກວ່າບາດ. ແຜ່ນໜຶ່ງ ໂອ້ ມັນຖືກປານໃດ ຫຼື 200. ມັນໄດ້ແລ້ວມັນ ຮະ? ຂະນ້ອຍເວົ້າອີແກ້ວ ມັນໄດ້ແລ້ວມັນຊິດອກ. ໄດ້ເຮືອນບັກໃຫຍ່ ຍັງບໍ່ໄດ້ຫຍັງ ບໍ່ໄດ້ແນວໃດ ໄດ້ເຮືອນກໍ ໄດ້ ສ່ວນນີ້ແຫຼະ ໄດ້ ດິນກໍຫັ້ນເດ້ ພໍໄດ້ຢູ່ ແກ້ວມັນໄດ້ແລ້ວ ໄດ້ຂອງແທ້ໂລດມັນ. ມັນກໍງາມໃດເຮືອນມັນ. ງາມແຫຼະ ມັນແດງຕົງ ເຮືອນຕັ້ງແຕ່ກໍງາມ. ແມ່ນແຫຼະ. ເຮືອນປ້າແກ້ວກໍງາມ ເຮືອນແມ່ຕູ້ປັນກໍງາມ. ງາມ ຝາຮຽດນະໄດ໋. ຄືແບບວ່າ ງາມຢູ່ ຝາຮຽດນັ້ນ. ຄືແບບວ່າໄດ້ຫຼັງນີ້ຂຶ້ນມາກໍເປັນສາມຫຼັງ ອັນດຽວກັນເບິດເລີຍບາດ. ຄັນໂປຣໄຟລ໌ບ້ານເຈົ້າໃສ່ຝາໃໝ່ ຄືຊິເປັນບ້ານຄຸ້ມນີ້ ມີແຕ່ບ້ານງາມໆເນາະ. ບ້ານຊ່ວຍເຫຼືອ ບ້ານອາມານກໍງາມເນາະ. ໂດຍ ມັນກໍຢາກໄດ້ຄືກັນ ມັນກໍບໍ່ມີຜູ້ໃດ ມັນກໍໄດ້. ສາວເທືອງນະບໍ່? ເອົາໄປທາງໃດແລ້ວ? ບໍ່ໄດ້ຢູ່ເຮືອນແລ້ວ. ເຮືອນນີ້ງາມເດ້. ບໍ່? ງາມ ເອົາອັນມົນໄປຜ່າຕັດເດ້. ເອີ ເອົາ ແມ່ນແລ້ວ ຜ່າຕັດໃສ່ຕິ່ງເດ້ຊະ. ຄັນຖ້າບໍ່ໄປມັນກະໃສ່ຕິ່ງມັນກະຊິແຕກ. ບ່າວຕໍ່ອັນນີ້ຫັ້ນ ລາວກໍເຮັດເຮືອນເປັນເນາະ ບ່າວຕໍ່ອັນນີ້ເນາະ. ຊ່າງຕໍ່ນະບໍ່? ເອີ ອັນຕອນເຮັດເຮືອນນີ້ແຕ່ນີ້ຂ້ອຍບໍ່ເຫັນລາວມາຈັກເທື່ອໃດ. ຊ່າງຕໍ່ບໍ່? ໂດຍ. ໃຫ້ພໍ່ລາວມາຕອນນັ້ນນະ. ພໍ່ລາວມາພັດ ລາວບໍ່ຢາກເຫັນຮຸ່ງຄັກໄດ໋ລະບ່າວເອີຍ. ຊົມຜູ້ເຖົ້າແລ້ວເນາະ. ຕອກບ່ອນໜຶ່ງຕຳບ່ອນໜຶ່ງເດ້. ໃຫ້ມັນຄືຄົນໜຸ່ມມັນກໍບໍ່ຄືແຫຼະ. ແມ່ນ. ຕອກຜິດຕອກພາດຢູ່ຫັ້ນແຫຼະ ວ່າແນ່ນອນແລ້ວໄປຕຳບ່ອນອື່ນພຸ້ນ. ມື້ນັ້ນນັ້ນ ອັນ ສົມມຸດວ່າຄາງເນາະ ອັນນີ້ ອັນ ສົມມຸດວ່າເສົາ ເຂົາເຈົ້າໃຫ້ຕອກ ອັນ ລຸງຊ່າງໂຕໜຸ່ມມາໃຫ້ຕອກ ລາວຕອກຢູ່ພີ້ໄດ້ບໍ່ ບໍ່ເດ້. ແມ່ນບໍ່? ອ້າວ ຄັນຊັ້ນກະສູ້ໄປເດີລຸງເດີ. ໂດຍ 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 ໂດຍ. ເລື່ອງແຜ່ນຝາແມ່ນຫຍັງກໍແລ້ວແຕ່ບຸນແຕ່ວາດສະໜາຂອງເຈົ້າຄືກັນ. ອັນນີ້ກໍໄດ້ ເຮົາກໍເວົ້າໃຫ້ບໍ່ໄດ້ເດີ. ແມ່ນແຫຼະ. ຮູ້ຢູ່ລະວ່າຂ້ອຍເວົ້າໃຫ້ບໍ່ໄດ້. ໂດຍ. ມັນແລ້ວແຕ່ບຸນ. ແມ່ນແຫຼະ. ໂອ້ ພີ່ນ້ອງ ແຜ່ນຝາ ແຕ່ວ່າຫ້ອງນ້ຳນີ້ງາມເນາະ. ໂດຍ. ເຈົ້າຮະ ຝາເຮືອນຄັນໄດ້ ເສົາມັນໃຫຍ່ຄັກເນາະລຸງເນາະ. ມີຮາວມີຫຍັງຄັກແນ່ນະຫັ້ນນະ ເສົາແກ່ນຄັກ. ຄັນໂລະຕຶ້ມໆລົງ ເອົາອັນໄມ້ເຊີລ່າມາໃສ່ ເຄື່ອງມຸງປ່ຽນອອກເປັນອາລູຊິງ ແຮງກະຕິກ ແຮງຄັກ ແຮງຄັກ ໃສ່ໄມ້ເຊີລ່າຄືໝູ່ນີ້ ເປັນເຮືອນຄູ່ໝູ່ເລີຍ ຕັ້ງເຮືອນລະ ແລ້ວ ຢາກໄດ້ ຢາກໄດ້ກໍຕ້ອງອັນຂະຫຍັນທຳຄວາມດີ ໂດຍ ແລ້ວກໍສູ້ ເກັບກະປ໋ອງໄປຊື້ເອົາ ຫຍອກເດີ ເອົາ ສູ້ໄປລຸງເອີຍ ຂ້ອຍຊິໄດ້ໄປພຸ້ນກ່ອນ ເອົາ ຈົບຄລິບກ່ອນ ຫຍອກລຸງກັບປ້າເພິ່ນພີ່ນ້ອງ ແມ່ຕູ້ບັນກັບແມ່ຕູ້ວັນໄຊ ເອົາ ບາດນີ້ເພິ່ນກໍໄດ້ເບິ່ງເຫັນເຮືອນໝູ່ຄູ່ຜູ້ຢູ່ໃກ້ ມັນງາມເດ້ ໃສ່ກະເຈາະກະຈາດແລ້ວມັນງາມເນາະ ເພິ່ນກໍວ່າຢາກໄດ້ແລ້ວ ເພິ່ນວ່າ ອ້າວ ພີ່ນ້ອງເອີຍ ມີແຕ່ວ່າຄລິບນີ້ຊິໄດ້ຈົບຄລິບລົງສາກ່ອນເດີ ບາດນີ້ເນາະ ສຳລັບຄລິບນີ້ຊິໄດ້ພຽງສ່ຳນີ້ລະ ຊິຈົບຄລິບພຽງສ່ຳນີ້ກ່ອນ ລໍຊົມກັນໃນຄລິບຕໍ່ໄປເນາະ ສະບາຍດີ.